ທີ່ນີ້ສະຖານີວິທະຍຸກະຈາຍສຽງແຫ່ງຊາດ ກະຈາຍສຽງຈາກນະຄອນຫຼວງວຽງຈັນ. ຕໍ່ໄປເຊີນທ່ານຟັງຂ່າວ, ຂໍ້ຂ່າວສຳຄັນມີດັ່ງນີ້. ເມື່ອຕອນເຊົ້າຂອງມື້ວານນີ້ທີ 2 ທັນວາ ເປັນວັນຊາດ ແມ່ນແຫ່ງວັນຮັບຂັບຕ້ອນຂອງປະເທດລາວຂອງພວກເຮົາຂອງມື້ວານນີ້. ຫຼັງຈາກນັ້ນແລ້ວ ອ້າຍນ້ອງທະຫານແຕ່ລະທີ່ ແຕ່ລະຈຸດ ແຕ່ລະບ່ອນ ແຕ່ລະກຸ່ມກອງ ແຕ່ລະຄ້າຍ ຢູ່ເມືອງໃດແຂວງໃດ ເດີນແບບການສວນສະໜາມ ເປັນຕ້ອນຮັບຂັບຕ້ອນວັນຊາດທີ 2 ທັນວາຂອງມື້ວານນີ້ຢ່າງເປັນທາງການກັນແລ້ວ ເພື່ອຄວາມຈົບຄວາມງາມ ຄວາມສວຍງາມ ການເດີນແບບການສວນສະໜາມ. ຫຼັງຈາກນັ້ນແລ້ວ ໄດ້ຍິນຂ່າວຫົວເລື່ອງວ່າ ແມ່ນໄດ້ເກີດເຄາະຮ້າຍ ເກີດອຸບັດຕິເຫດ ມີລົດເຊອາຄັນໜຶ່ງກຳລັງຈະຮັບອ້າຍນ້ອງທະຫານທີ່ກັບຄ້າຍກັບກຸ່ມກອງຂອງຕົວເອງຢູ່ ແມ່ນເກີດເຄາະຮ້າຍ ແມ່ນລົດເຊອາຄັນນັ້ນແມ່ນໄດ້ຕຳອ້າຍນ້ອງທະຫານຄົນໜຶ່ງເສຍຊີວິດຄາທີ່ ບາດເຈັບສອງຄົນ. ຫຼັງຈາກນັ້ນແລ້ວ ປາກົດວ່າການເກີດອຸບັດຕິເຫດໃນຄັ້ງນີ້ ອາດຄາດວ່າແມ່ນໂຊເຟີຈະໃສ່ເກຍປະໄວ້ ແມ່ນສະຕາດລົດ ແມ່ນໄດ້ຕຳເອົາອ້າຍນ້ອງທະຫານເສຍຊີວິດຢ່າງເປັນທາງການກັນແລ້ວພາຍໃນຕອນນີ້. ເຖິງຢ່າງໃດກໍຂໍຄວາມເສົ້າສະຫຼົດໃຈນຳຄອບຄົວຜູ້ກ່ຽວ ຫຼືຈະເປັນຍາດຕິພີ່ນ້ອງ ບໍ່ວ່າແຕ່ລຸງປ້າອາວອານ້າບ່າວ ໝູ່ຄູ່ເພື່ອນມິດສະຫາຍສ່ຽວເຮີຍ ພໍ່ແມ່ໝົດທຸກຄູ່ທຸກທ່ານ ເກີດອຸບັດຕິເຫດໃນຄັ້ງນີ້ ຂໍຄວາມເສົ້າສະຫຼົດໃຈ. ເຖິງຢ່າງໃດກໍຕາມ ຂໍຝາກເຕືອນສົ່ງແຮງໃຈໃຫ້ອ້າຍນ້ອງທະຫານທຸກໆຄົນ ທຸກໆທ່ານ ທຸກໆແຮງໃຈ ຢູ່ສະຖານທີ່ໃດ ເມືອງໃດ ແຂວງໃດກໍເຊັ່ນກັນ ບໍ່ຕ້ອງທໍ້ຖອຍ ສູ້ຊົນຕໍ່ໄປ ອອກເດີນໜ້າ ອອກເດີນສວນສະໜາມ ເພື່ອເປັນຂັບຮັບຕ້ອນ ເພື່ອເປັນລະບຽບຮຽບຮ້ອຍ ພາລະໜ້າທີ່ຂອງຕົວເອງທີ່ທາງພັກລັດຂັ້ນເທິງມອບໝາຍໃຫ້ ໃຫ້ມີຜົນສຳເລັດຕໍ່ໜ້າທີ່ວຽກງານ ຕ້ອງມີສຸຂະພາບເຂັ້ມແຂງ ສູ້ຊົນຕໍ່ໄປ ບໍ່ຕ້ອງທໍ້ຖອຍ. ທີ່ນີ້ສະຖານີວິທະຍຸກະຈາຍສຽງແຫ່ງຊາດ ກະຈາຍສຽງຈາກນະຄອນຫຼວງວຽງຈັນ. ສຳລັບຂ່າວພາກນີ້ຈະສິ້ນສຸດລົງພຽງເທົ່ານີ້. ຕໍ່ໄປເຊີນອ້າຍນ້ອງກຸ່ມກອງຢູ່ທີ່ຄ້າຍໜອງແຕ່ງອ່ານສະບາຍດີ. ຈົບຂ່າວ.